ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ ແລະ ພົບກັນມື້ນີ້ກໍມີຫຼາກຫຼາຍເຫດການມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຂອບເຂດຂອງການຝຶກຊ້ອມຮ່ວມກັນລະຫວ່າງສະຫະລັດອາເມລິກາ ແລະ ຍີ່ປຸ່ນ ຈະຖືກຂະຫຍາຍອອກກວ້າງຕື່ມອີກກວ່າເກົ່າ. ອີງຕາມການລາຍງານຂອງສະຫະລັດອາເມລິກາ Stars and Stripes ໃນວັນທີ 27 ມັງກອນ 2026 ທີ່ຜ່ານມາ, ໜ່ວຍປ້ອງກັນຕົນເອງຢູ່ພື້ນທີ່ດິນຂອງຍີ່ປຸ່ນໄດ້ປະກາດວ່າ ຂອບຂອງການຝຶກຊ້ອມຮ່ວມກັນ Lionfish ຂອງສະຫະລັດອາເມລິກາ-ຍີ່ປຸ່ນໃນປີນີ້ ຈະຖືກຂະຫຍາຍອອກກວ້າງຕື່ມອີກ, ເຊິ່ງຈັດຂຶ້ນໃນເກາະຕາເວັນຕົກສຽງໃຕ້ ແລະ ສະຖານທີ່ອື່ນໆໃນປະເທດຍີ່ປຸ່ນ ແລະ ຈະມີການເພີ່ມທະວີເທື່ອທຳອິດຫຼາຍຢ່າງ. ການຝຶກອົບຮົມທະຫານຮ່ວມກັນ Lionfish ໃນປີນີ້ ຈະຈັດຂຶ້ນໃນລະຫວ່າງວັນທີ 11 ກຸມພາ ຫາ 9 ມີນາ 2026 ນີ້, ເຊິ່ງເປັນການຝຶກອົບຮົມທະຫານຮ່ວມກັນລະຫວ່າງສະຫະລັດອາເມລິກາ ແລະ ຍີ່ປຸ່ນຄັ້ງທຳອິດໃນປີ 2026 ໂດຍມີຈຸດປະສົງທີ່ຈະເພີ່ມຄວາມເຂັ້ມແຂງໃຫ້ແກ່ການຮ່ວມມືລະຫວ່າງສອງຝ່າຍ ແລະ ຕອບສະໜອງຄວາມຂັດແຍ່ງໃນພາກພື້ນທີ່ອາດຈະເກີດຂຶ້ນ, ເຊິ່ງລວມເຖິງໂອກິນາວາ ແລະ ເກາະອ້ອມແອ້ມ. ການຝຶກຊ້ອມຈະມີທະຫານເຮືອຂອງສະຫະລັດອາເມລິກາ 800 ຄົນ, ທະຫານເຮືອຂອງສະຫະລັດອາເມລິກາ 2,100 ຄົນ ແລະ ພະນັກງານປະມານ 2,000 ຄົນ ຂອງໜ່ວຍການປ້ອງກັນຕົວເອງຢູ່ພື້ນທີ່ຂອງຍີ່ປຸ່ນ ແລະ ໜ່ວຍການປ້ອງກັນຕົວເອງທາງທະເລຂອງປະເທດຍີ່ປຸ່ນ. ອີງຕາມເວັບໄຊຂອງສະຖາບັນທະຫານເຮືອຂອງສະຫະລັດອາເມລິກາ, ການຝຶກຊ້ອມ Lionfish ໃນປີນີ້ຈະໄດ້ດຳເນີນໄປໃນສອງຂັ້ນຕອນ, ສ່ວນໃຫຍ່ແມ່ນເຈາະຈົງໃສ່ການຝຶກຊ້ອມບັນຊາຮ່ວມກັນ, ການດຳເນີນງານຢູ່ພື້ນດິນ, ການຍິງລູກປືນ, ວິສະວະກອນ ແລະ ການຂົນສົ່ງລຳດັບການແພດ ແລະ ໂຄງການອື່ນໆ. ອິນເດຍ ແລະ ສະຫະພາບເອີຣົບບັນລຸສັນຍາການຄ້າເສລີ. ໃນວັນທີ 27 ມັງກອນ 2026 ທີ່ຜ່ານມາ, ຜູ້ນຳອິນເດຍ ແລະ ສະຫະພາບເອີຣົບໄດ້ພົບປະກັນຢູ່ນະຄອນຫຼວງນິວເດລີ ປະເທດອິນເດຍ. ທ່ານ ນາເຣນດາ ໂມດີ ນາຍົກລັດຖະມົນຕີອິນເດຍໄດ້ປະກາດວ່າ ອິນເດຍ ແລະ ສະຫະພາບເອີຣົບໄດ້ບັນລຸສັນຍາການຄ້າເສລີ ແລະ ກ່າວວ່າສັນຍາດັ່ງກ່າວໄດ້ກວມເອົາ 25 ສ່ວນຮ້ອຍຂອງ GDP ທົ່ວໂລກ ແລະ ກວມເອົາໜຶ່ງສ່ວນສາມຂອງຍອດມູນຄ່າການຄ້າຂອງໂລກ. ອິນເດຍ ແລະ ສະຫະພາບເອີຣົບຍັງໄດ້ລົງນາມໃນສັນຍາຮ່ວມມື ແລະ ບົດບັນທຶກຄວາມເຂົ້າໃຈຫຼາຍສະບັບ, ລວມທັງສັນຍາສາຍພົວພັນຄູ່ຮ່ວມມືຄວາມໝັ້ນຄົງ ແລະ ການປ້ອງກັນປະເທດ, ສັນຍາຂອບການເຄື່ອນຍ້າຍຂອງບຸກຄະລາກອນຢ່າງຮອບດ້ານ ລະຫວ່າງອິນເດຍກັບສະຫະພາບເອີຣົບ ແລະ ອື່ນໆ. ຄະນະກຳມາທິການສະຫະພາບເອີຣົບກ່າວວ່າ ອິນເດຍຫຼຸດ ແລະ ຍົກເວັ້ນພາສີໃຫ້ແກ່ສະຫະພາບເອີຣົບ ຈະເຮັດໃຫ້ການເຂົ້າເຖິງຕະຫຼາດອິນເດຍຂອງສິນຄ້າສະຫະພາບເອີຣົບດີຂຶ້ນ. ຄາດວ່າສັນຍາການຄ້າເສລີດັ່ງກ່າວ ຈະເຮັດໃຫ້ມູນຄ່າການສົ່ງອອກຂອງສະຫະພາບເອີຣົບຕໍ່ອິນເດຍເພີ່ມຂຶ້ນໜຶ່ງເທົ່າ. ທ່ານຜູ້ຊົມ, ມາຮອດນີ້ການລາຍງານຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມຍ້ອນຫຼັງໄດ້ຕື່ມທີ່ Facebook ເພໂດເອ ທີວີ. ສຳລັບມື້ນີ້ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.